ອັນນີ້ການຄົວໄກ່ເບີກມະເຫສັກ ກ່ອນຈະລົງໄຖໄຮ່ໄຖນາ ຕ້ອງໄດ້ມີເຫຼົ້າແປດໄຫ ມີໄກ່ແປດໂຕ ມາເບີກມະເຫສັກລະຄຸນ ຕາມຮີດ 12 ຕາມຄອງ 14 ຂອງຊາວພຸດເຮົາ. ຖ້າວ່າບໍ່ໄດ້ເບີກມະເຫສັກ ແລ້ວບໍ່ໄດ້ໄຖນາເນາະ. ຖ້າຜູ້ໃດໄຖກ່ອນ ຈະໄດ້ມີການປັບໃໝເຫຼົ້າແປດໄຫ ໄກ່ແປດໂຕ ເງິນ 16 ຫຼຽນ ຕາມທີ່ໄດ້ລະບຸໄວ້ໃນເບື້ອງຕົ້ນ. ແຕ່ພຸ້ນລະ ພໍ່ເຖົ້າແມ່ນາຍພຸ້ນລະ ລູກຫຼານກໍຕໍ່ຕາມກັນມາ ສືບທອດກັນມາ. ຈັ່ງຊັ້ນຊາວບ້ານກອງລໍເຮົາຈຶ່ງຮອດເດືອນ 6 ມາຮອດແລ້ວ ອອກ 2 ຄ່ຳ 3 ຄ່ຳ ຫຼືວ່າມື້ໃດທີ່ສະດວກ ຫຼືວ່າປອດໃສ ຈະເອົາມື້ນັ້ນເນາະ ກຳນົດການເພິ່ນມາລ້ຽງມະເຫສັກລະຄຸນ ເພື່ອໃຫ້ເຂົ້າກ້າໄຮ່ນາ ຟ້າຝົນນີ້ອຳນວຍຄວາມສະດວກໃຫ້ແກ່ປະຊາຊົນຊາວບ້ານ ຫຼືວ່າຊາວໄຮ່ນາເຮົາ. ຈັ່ງຊັ້ນນີ້ກໍຕ້ອງໄດ້ເຮັດແນວນີ້ທຸກປີເນາະ. ຕອນນີ້ມັນການເລີ່ມຕົ້ນ ການເລີ່ມຕົ້ນແລ້ວນີ້ ຄົວໄກ່ ຄົວໄກ່ ແລ້ວກະເຮັດເຂົ້າໂຈ້ເຂົ້າແຫຼວ. ອັນນີ້ແຕ່ລະໜ່ວຍ ແຕ່ລະໜ່ວຍແລ້ວນີ້ ແຕ່ລະໜ່ວຍໃຫ້ໄດ້ເຫຼົ້າໄດ້ໄກ່ ໜ່ວຍໃດໄດ້ເຫຼົ້າແລ້ວກໍຢ່າໄກ່ ໜ່ວຍໃດໄດ້ໄກ່ແລ້ວກໍຢ່າເຫຼົ້າເນາະ. ເຫຼົ້າແປດໄຫ ໄກ່ແປດໂຕ. ຖ້າວ່າເຮົາທີ່ວ່າໄຫເຫຼົ້າມັນບໍ່ຫຼາຍ ເຮົາກໍເຮັດໄຫນ້ອຍ ໄຫນ້ອຍເອົາກໍໄດ້. ອັນນີ້ຄະນະກວານເພິ່ນ ອັນນີ້ເຖົ້າຂຸນ ທ່ານວົງນີ້ ເຖົ້າຂຸນ ອັນນີ້ລາວມາທຸກປີ ສານຕາແຫຼວ ສານຕາແຫຼວເພື່ອໄປປັກ ຫຼັງຈາກຖວາຍເພິ່ນແລ້ວເນາະ ກໍຕອນ 2 ໂມງຈະໄລ່ຜີຮ້າຍອອກຈາກບ້ານຈາກເຮືອນ ຈາກຮົ້ວຈາກສວນ ສິ່ງສົກກະປົກຮົກເຮື້ອ ແລ້ວກໍໄລ່ອອກໄປພຸ້ນລະ ສູ່ຕາເວັນຕົກ ນົກເຂົາກ້ຳນ້ຳເຂົາຂຽວ ຂີ້ແຫຼມມາຕາຜີແຕກ ໄມ້ກະເດົາແດກຕາຜີ ອອກໄປ ແນວມັນບໍ່ຈົບບໍ່ງາມ ເອົາແຕ່ແນວຈົບແນວງາມເຂົ້າມາ ຮ້ອງຂໍຟ້າຂໍຝົນ ມາໃຫ້ອຳນວຍຄວາມສະດວກ ຜູ້ເຮັດເຂົ້າກ້າໄຮ່ນາ. ອັນນີ້ຈຳນວນບັນດາທີ່ອັນເຈົ້າກວານເພິ່ນ ທາງນາຍບ້ານເນາະ ຄະນະບ້ານເພິ່ນ ສາມຄະນະເພິ່ນນີ້ ສົມພົງ ວັງຄຳສິງ ໄຊພອນ ຄະນະບ້ານເພິ່ນນີ້ ນ້ອງເທີເລີນີ້ ອັນນີ້ເຈົ້າກວານເພິ່ນ ຄຳກຽງ ກ້ອນວິໄສນີ້ ພໍ່ເຖົ້າຊຽງມ່ອນເປັນປະທານ ເປັນປະທານກວານ ພໍ່ເຖົ້າຊຽງມ່ອນນີ້ ຜູ້ໃດທີ່ວ່າຕ້ອງການມີວຽກບ້ານການເມືອງ ຫຼືວ່າມີການນົບການໄຫວ້ ກ່ຽວແກ່ວຽກຕົວນີ້ກໍໄດ້ໄປຫາເພິ່ນເນາະ ມີດອກໄມ້ທຽນຄູ່ຈະໄປຫາເພິ່ນ ໃຫ້ເພິ່ນມາຮ້ອງມາຂໍ ມາຍົກມາຖວາຍ ຕາມຮີດຕາມຄອງຫັ້ນລະເນາະ. ເຫຼົ້າແປດໄຫ ໄກ່ແປດໂຕ. ໃນທ່ານສານີ້ກໍເປັນຜູ້ຄົວ ແຕ່ງຢູ່ຄົວກິນ ຄົວໄກ່ຄົວກາ ແຕ່ວ່າແຊລມອນປ້ອນໄປ ເພິ່ນມາວັດເພິ່ນ ຄົນຫັ້ນແຫຼະ ຄົນດຸຄົນໝັ່ນ ຄົນສະຫງ່າຍ. ອັນນີ້ເປັນເຖົ້າເປັນຄົນນີ້ ພໍ່ເຖົ້າວົງນີ້ລາວກໍມາທຸກປີ ເພື່ອຮ້ອງເພື່ອຂໍເຂົ້າກ້າໄຮ່ນາອຸດົມສົມບູນໄດ໋ ປີນີ້ໄດ໋ ເປັນໝາກຜັກໝາກຫຍ້າ ບໍ່ໃຫ້ມີມາດມີມານມາບຽດມາບຽນແລ້ວເນາະ. ຜີຕົວໃດມາເຮັດ ເປັດຕົວໃດມາໃສ່ ບໍ່ໃຫ້ມີລະ ມີຫອຍບົ້ງຫອຍແມງມາມາດມາມານ ມີແຕ່ໄດ້ແຕ່ອັນຈົບອັນດີ ອຳນວຍຄວາມສະດວກ ຟ້າຝົນ ຊົນລະທາ ນີ້ ປ່າໄມ້ປ່າຕອກກໍຖືວ່າອຸດົມສົມບູນດີ ປ່າໄມ້ ລຳໄມ້ໃຫຍ່ ໄມ້ເປື່ອຍ ໄມ້ຍາງ ເທົ້າໄມ້ຍາງ ນາງໄມ້ແຄນ ຢູ່ສະຖານທີ່ນີ້ຖືວ່າມີປ່າໄມ້ດົກໜາ. ຂ້າພະເຈົ້ານີ້ເປັນນັກຂ່າວ ກໍຖືວ່າເອົາຂ່າວຢູ່ຕະຫຼອດ ວຽກບ້ານການເມືອງ ວຽກບຸນການທານ ຕ້ອງໄດ້ເອົາຂ່າວຢູ່ຕະຫຼອດ. ເອົາມາຂຶ້ນສະເພາະສະແມ່ເຮົາ ທຳມະຊາດ. ເອົາ ສ່ຳນີ້ໄດ໋ ຄລິບນີ້ກໍໄດ້ນະ. ແລ້ວຕິດຕາມຄລິບຕໍ່ໄປ ເປັນຫຍັງຊິໄລຟ໌ສົດ ຫຼືວ່າຊິຖ່າຍພາບຈົນແລ້ວ. ມື້ຄືນນີ້ກໍລົງກຸ່ມໂທຫາຂ້ອຍຢູ່ ເວົ້າເອົາພຽງແດ່ ເວົ້າວ່າຢູ່ເຮືອນເຈົ້າຫັ້ນ. ມາຫາລູກນ້ອງມັນມາ ຫາລູກນ້ອງ. ເຂົາກໍທີ່ນີ້.